ທັກທາຍສະບາຍດີ. ພາບບັນຍາກາດຍາມບ່າຍເນາະ ປະມານ 3 ໂມງຍັງ. ມື້ນີ້ລະຊິໄດ້ພາທ່ານຜູ້ຊົມເນາະ ມາປ່ຽນບັນຍາກາດ, ຊິພາທ່ານຜູ້ຊົມມາເບິ່ງງານແຕ່ງເນາະ, ງານແຕ່ງແບບຮຽບງ່າຍ, ເຮັດນ້ອຍໆເນາະ, ເຮັດນ້ອຍໆ ແຕ່ມີຄວາມໝາຍເລິກເຊິ່ງ. ເອົ້າ ອັນນີ້ກໍມາຮອດທາງເຂົ້າບ້ານເພິ່ນລະເດີ. ຮອດທາງເຂົ້າບ້ານລະ ກໍອັນເດ ຂົວຂ້າມນ້ຳໂດນເນາະ ບ້ານນາສະໂທ ນີ້ເດີ ປ້າຍນີ້ເດີ. ຂົວຂ້າມນ້ຳໂດນ ບ້ານນາສະໂທ ນີ້ລະ ຊິໄປທາງນີ້ລະ ເຂົ້າໄປນີ້ລະ ຄືຊິແມ່ນໝູ່ບ້ານເພິ່ນເນາະ. ບ້ານນີ້ກໍບໍ່ໃຫຍ່ດອກ ບໍ່ໃຫຍ່. ອັນນີ້ລະແມ່ນ້ຳໂດນ. ເອົ້າ ໄດ້ມາຮອດມາເຖິງແລ້ວເດີທ່ານຜູ້ຊົມເດີ. ໄດ້ມາຮອດມາເຖິງຢູ່ໜ້າເວທີງານດອງເພິ່ນແລ້ວເນາະ, ວັນທີ 1 ເດືອນ 3 ເນາະ, ທີ 1 ເດືອນ 3 ເນີ ປີ 2026. ກໍຖືວ່າເພິ່ນເຮັດງານແບບວ່າຮຽບງ່າຍເນາະ, ຮຽບງ່າຍ ເຮັດນ້ອຍໆ ທີ່ມີຄວາມໝາຍເລິກເຊິ່ງເນາະ. ເຮົານີ້ລະຮອດງານດອງແລ້ວເດີ, ພໍ່ບ້ານພໍ່ຫຼໍ່ກໍໄດ້ມາເກັບພາບບັນຍາກາດງານແຕ່ງ ງານແຕ່ງ. ສະບາຍດີ. ສະບາຍດີ. ສະບາຍດີ ສະບາຍດີທຸກຄົນ. ໂດຍ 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 ໂດຍ. ເອົານ້ຳໃຫ້ກິນກ່ອນ ສຸພາບມາເດີພໍ່ແມ່ ພວກກັນຄ່ອຍເອົານ້ຳໄປລະບໍ່ເປັນໃດ. ເອົາ ແລ້ວກໍພິທີ ໃຫ້ພໍ່ຫຼານເນາະ ເອົາຫົວຕຳກັນກ່ອນ. ແມ່ ແມ່ ເອົາ ໃກ້ແລ້ວນະ ກະຈະຮອດແລ້ວ. ວັດທີໜຶ່ງກະໄດ້ຊາມ ທອງ 9 ກຳ ທອງ 9 ກຳ, ວັດທີສອງກະໄດ້ທອງ 90,000, ວັດທີສີ່ກະໄດ້ ວັດທີສາມ 9 ລ້ານເມຍ, ວັດທີສີ່ກະໄດ້ເມຍສາວມານອນຄຽງຂ້າງ, ວັດທີຫ້າກະໄດ້ຊ່າງງານມາໂຮງ, ວັດທີຫົກກະໄດ້ຜູ້ຊາຍຜູ້ແກ່ເຂົາ, ວັດທີເຈັດກະໄດ້ຜູ້ ເພິ່ນມາເປັນສັກຂີພິຍານໃຫ້ທັງລູກທັງຫຼານເຮົາເດີ. ສະບາຍດີພີ່ໆນ້ອງໆ ໄດ້ເວລານາທີແລ້ວເນາະ. ປັດຈຸບັນນີ້ກະ 5 ໂມງກວ່າໆເນາະ 6 ໂມງຍັງ ທາງພໍ່ບ້ານພາຫຼໍ່ໄດ້ມາເກັບພາບງານດອງເນາະ ຢູ່ທີ່ບ້ານນາສະໂທ ກະທັງເໝິດທັງມວນກະຊິພໍປະມານນັ້ນລະ. ຈາກນີ້ໄປ ຂໍອະນຸຍາດເນາະ ທາງບັນດາ FC ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້ເນາະ. ໂອກາດໜ້າ ຫວັງວ່າຈະພາທ່ານຜູ້ຊົມໄປເບິ່ງອີກຫຼາຍໆບ່ອນຫຼາຍໆທີ່. ເອົາ ຄຳວ່າສະບາຍດີ ສະຫວັດດີ ບາຍບາຍ.